ລິບນີ້ກໍຈະມາສອນວິທີສະໝັກ lalavit.me ສະໝັກແນວໃດ. ກ່ອນອື່ນກະເຂົ້າມາທີ່ເພຈນີ້ເລີຍກໍໄດ້ ແລ້ວມາບ່ອນທີ່ຄຳວ່າກ່ຽວກັບ ມັນກໍຈະມີລິງສະໝັກໃຫ້ຄືແນວນີ້ ຫຼືມາທີ່ YouTube ມາທີ່ Channel ໂຕນີ້. ນະ ແລ້ວກໍເຕີໄປ ເຂົ້າຄລິບຕົວໃດຕົວໜຶ່ງກໍໄດ້ ສອງຄລິບນີ້ ທີ່ມັນມີຄຳວ່າ lalavit.me ຢູ່ ກໍຈະເຫັນລິງສະໝັກຢູ່ກ້ອງນີ້. ເວລາເຮົາຄລິກໃສ່ ມັນກໍຈະມາໜ້ານີ້. ກ່ອນທີ່ເຮົາຈະສະໝັກ ເຮົາຕ້ອງເຊັກເບິ່ງຢູເຊີຂອງເຮົາໃຫ້ດີ. ຄັນມັນເປັນຈັ່ງຊີ້ ແປວ່າເຮົາຍັງບໍ່ມີຢູເຊີເທື່ອ. ໃຫ້ໃສ່ຢູເຊີເຮົາເຂົ້າໄປ. ແລ້ວທຳການເຊບ ເພາະວ່າມັນຈະມີຜົນຕໍ່ກັບການຝາກ ມັນອາດຈະມີບັນຫາໄດ້. ເມື່ອເຂົ້າມາແລ້ວ ເຮົາຄລິກໃສ່ທີ່ Activate. ມັນກໍຈະເປີດແທັບໃໝ່ມາໃຫ້. ຖ້າໃຜທີ່ມີເທເລແກຣມແລ້ວ ໃຫ້ຄລິກທີ່ຕົວນີ້. ຖ້າໃຜຍັງບໍ່ມີເທເລແກຣມເທື່ອ ໃຫ້ໄປເສີດໃນຢູທູບວ່າ ວິທີຕິດຕັ້ງ ຫຼືວ່າວິທີສະໝັກເທເລແກຣມ. ຂ້ອຍອັດຄລິບລົງໄວ້ໃຫ້ແລ້ວ ໄປເບິ່ງຄືນຕົວນັ້ນ. ຄືເຮົາຕ້ອງສະໝັກເທເລແກຣມກ່ອນ ແລ້ວເຮົາຈຶ່ງຄ່ອຍສະໝັກ lalavit.me ໄດ້. ຫຼັງຈາກນັ້ນເຮົາເລືອກຕົວນີ້. ກົດ Next ໄປ ແລ້ວເລືອກຕົວທີສອງ Activate Lala in Telegram now. ຖ້າມັນຂຶ້ນທ້ວງຊີ້ ກົດຣັນໄປເລີຍ. ບາງເບຣົາເຊີອາດຈະຂຶ້ນຕ່າງ ໃນຮູບແບບທີ່ຕ່າງໄປເນາະ. ບາງເທື່ອມັນກໍບອກວ່າໃຫ້ຂຶ້ນມາລິງໄປຫາແອັບເທເລແກຣມບໍ່ ກໍໃຫ້ເຮົາເລືອກຕົວນັ້ນໄປ. ເລືອກຕົວເທເລແກຣມ ແລ້ວກໍກົດສະຕາດ ກົດເລືອກ English ກົດ Earning ກົດ My Team ກົດ Information More Information. ໂອເຄ ອັນນີ້ກໍຈະເປັນ ID ຂອງເຮົາ ອັນນີ້ກໍຈະເປັນອັບລາຍຂອງເຮົາ. ຖ້າຢາກຮູ້ວ່າອັບລາຍຂອງເຮົາແມ່ນໃຜ ເຮົາກະນີ້ ເຊັກເບິ່ງວ່າມີອັບລາຍບໍ່. ຄັນໃຜຍັງບໍ່ມີ ມັນຈະຂຶ້ນ ໃຜບໍ່ມີແລ້ວໃຫ້ກົດ Set My Upline ເນາະ. ສຳລັບໃຜມີແລ້ວມັນຈະປ່ຽນບໍ່ໄດ້. ເປັນຫຍັງຕ້ອງມີອັບລາຍ? ກໍຄືເມື່ອເວລາເຮົາມີບັນຫາຫຍັງມາ ອັບລາຍຈະເປັນຄົນຊ່ວຍແກ້ໄຂບັນຫາໃຫ້ເຮົາ. ອັນສອງ ສຳລັບເຫັນບາງຄົນເນາະ ຄົນຕ່າງປະເທດ ເວລາເຂົາເຈົ້າຫຼິ້ນລາລານີ້ນະ ແລ້ວບໍ່ມີອັບລາຍ ເວລາຝາກເງິນໄປລະເງິນມີບັນຫາ. ສະນັ້ນ ຢາກໃຫ້ເລືອກເອົາຄົນໃດຄົນໜຶ່ງເປັນອັບລາຍຂອງເຮົາ ໃຜກໍໄດ້. ຖ້າໃຜຍັງບໍ່ມີລະແມ່ນໃຫ້ຄລິກເອົາທີ່ Set My Upline ນີ້. ຫຼັງຈາກເຮົາເລືອກໂຕປຸ່ມໂຕນີ້ເນາະ ແລ້ວມັນຈະມີຂໍ້ຄວາມໂຕນີ້ຂຶ້ນມາ Send me please about ບອກໃຫ້ສົ່ງ ID ຂອງພາດເນີເຮົາມາ ອັບລາຍເຮົາມາ ເຮົາກະສົ່ງ ID ໄປ ກະພິມ ID ຂອງອັບລາຍເຮົາໄປ. ຍົກຕົວຢ່າງເນາະ ID ຂອງຂ້ອຍແມ່ນຕົວນີ້ ແລ້ວເຮົາກໍພິມຕົວນີ້ສົ່ງໄປ ແລ້ວມັນກໍຊິສຳເລັດ. ນີ້ກໍຄືວິທີການສະໝັກ.